ບັດຢາກໄດ້ໃຫ້ມັນເປັນປົກກະຕິນະ ຢາກຂໍໃຫ້ມັນແລ້ວ ໂລດເນາະ ປານນັ້ນເຂົາຢາກໃຫ້ຂໍແລ້ວໃຫ້ເສຍໃຫ້ເຂົາເບິດ. ຂ້ອຍລະບໍ່ພ້າວເສຍ ຂ້ອຍວ່າດຽວນີ້ຫັ້ນ ກະໂຕພໍ່ບ້ານບ້ານເຂົາເອງ ບໍ່ທັນໄດ້ແຕ່ງ ເອົາເດີ ຕ້ອງມີເສຍຄືນໃຫ້ເຈົ້າໂລດ ພໍ່ບ້ານໄດ້ເວົ້າມື້ນັ້ນນະ. ໂອ້ ຂ້ອຍກໍວ່າ ເອົ້າ ຄົນເຂົາເຫັນປະຫວັດໂຕຟ້າພໍແຮງແຫຼະ ບໍ່ແມ່ນຊິບໍ່ເຄີຍເນາະ. ໂອ້ ໃຫ້ເຈົ້າປະກັນ ເອົາລາວກໍເອົາ ເຈົ້າກໍບອກລາວ ສອນລາວ ລາວກໍບໍ່ມີບ່ອນຢູ່ຄືເຈົ້າເຮັດນັ້ນລະ. ນີ້ ລູກລາວກໍບໍ່ມີ. ມັນຫາກ ເບິ່ງກັນຫັ້ນແຫຼະ ເອົາກັນແລ້ວກໍບໍ່ຢາກໃຫ້ປະ. ເຂົານະບໍ່ຢາກໃຫ້ປະນະ ເອື້ອຍນ້ອງເຂົາເອງກັນດອກ. ຫາກເຮັດແນວໃດມັນນັ້ນ ຄືກັນກັບມື້ນີ້ແຫຼະນີ້ ມັນຄາວຽກບໍ່ໄດ້ເມືອສົ່ງ ມັນກໍຄຸມໃຫ້ເມືອສົ່ງ ມັນຢາກເມືອ ມັນຢາກໜີໂຕນີ້ ຄືອ່ອນໄດ້ຊັ້ນ. ບໍ່ແມ່ນເຈົ້ານອນນຳລາວເກັ່ງຄືເຂົາວ່າຫັ້ນບໍ່? ອັນນີ້ ຄືນໜຶ່ງ 14 15 ເທື່ອ ລາວຢ້ານລາວບໍ່ໄຫວ ລາວກໍຊິຈັກ. ອັນນີ້ ຄືນໜຶ່ງ 14 15 ເທື່ອ. ເຈົ້າກໍລົດລົງລະ ຈາກ 15 ກໍເອົາ 13 ກໍພໍແລ້ວ. ອໍ ຂ້ອຍແຮ່ງບໍ່ໄດ້ແລ້ວ ບໍ່ເກີນສາມຍົກ ຂ້ອຍລົ້ມຕູມແລ້ວຂ້ອຍ. ເກີນສາມຍົກລົ້ມຕູມ ເປັນມືທີສອງກໍໄດ້ດອກ. ເລິກເນາະ. ຫາບໍ່ໄດ້ກໍເອົາປ້ານີ້ແຫຼະ ຊິຍາກຫຍັງ. ເອົ້າ ຜູ້ປ້າມັນຫັ້ນແຫຼະ ເອື້ອຍມັນ. ນັ້ນແຫຼະ ຫາບໍ່ໄດ້ກໍເອົາປ້າ ຫາບໍ່ໄດ້ກໍເອົາປ້ານີ້ແຫຼະ ຊິຍາກຫຍັງ. ຄືນນີ້ບໍ່ໄດ້ສາກໂທລະສັບ ມີອັນແບັດຍັງ 2 ເປີເຊັນ. ດຽວຂ້ອຍມາແຕ່ຕະຫຼາດກ່ອນ ຂ້ອຍສາກແລ້ວຈະຄຸຍກັນ. ເອື້ອຍມັນອັນນີ້ ເອື້ອຍ ແຕ່ວ່າບໍ່ແມ່ນເອື້ອຍຄິງອັນນັ້ນ ເອື້ອຍອັນ ເອື້ອຍຮັກເອື້ອຍຫຍັງໄປນີ້ນາ. ເອື້ອຍ ບໍ່ແມ່ນລູກເອື້ອຍລູກນ້ອງໃຊ່ໄໝ ເອື້ອຍຮັກນະ ຄົນລຶ້ງເຄີຍກັນນີ້ແຫຼະ. ແຕ່ຮ້ອງເອື້ອຍ ຄືກັນກັບຊາວພົນນີ້ແຫຼະນີ້ ກໍຮ້ອງເອື້ອຍ. ໂອ້ ແຕ່ຊາວພົນຢູ່ພຸ້ນ ພະລານນາບັກມີພຸ້ນ ຊິເວົ້າບໍ່ ລາວໄປຢູ່ພີ້ ພໍ່ແມ່ລາວກໍດີ ຢູ່ບ້ານນີ້ແຫຼະ ຄົນລຶ້ງຄົນເຄີຍກັນນະ ຮ້ອງເອື້ອຍຮ້ອງນ້ອງຫັ້ນນາ. ນັ້ນແຫຼະ ບໍ່ແມ່ນຫຍັງດອກ ຄືກັນກັບລາວນີ້ ລາວວ່າ ຂ້ອຍວ່າຫາເມຍໃຫ້ເດີ ລາວວ່າ ຂ້ອຍຊິຫາໃຫ້ ມັນບໍ່ຍາກດອກ ລາວວ່າ ໂທໃສ່ຖາມລາວນີ້ ຄັນມັນຍາກຊ້ານີ້ກໍເອົາປ້ານີ້ແຫຼະ ລາວວ່າ. ລາວບໍ່ທັນໄດ້ເອົາຜົວຈັກຄົນໄດ໋ນີ້ໄດ໋. ອັນນີ້ໃດ ຄົນບ້ານປາໄຫຼນີ້ໄດ໋ ຍັງບໍ່ເຄີຍເອົາຈັກເທື່ອບໍ່ພໍ່ໃຫຍ່? ບໍ່ ບໍ່ທັນເອົາຜົວຈັກເທື່ອ. ອາຍຸ 24 ປີ ຍັງໜຸ່ມ ຍັງໜຸ່ມອີ່ຫຼີໄດ໋ 24 ປີ. ຄົນບໍ່ໄດ້ຂີ້ຮ້າຍໄດ໋. ເອົ້າ ລາວນີ້ໄດ໋. ຄັກໆ ວາສະໜາຜູ້ໃດເນາະຊິໄດ້ເປັນເຈົ້າຂອງ. ອາຍຸ 24 ປີເນາະ. ຍັງນ້ອຍເລີຍ. ເພິ່ນຫຍອກພໍ່ໃຫຍ່ບໍ່ ຫຼືເວົ້າແທ້ເນາະ ຫຼືວ່າເວົ້າຫຍອກຈ້າງອີ່ຫຼີບໍ່ຫຍັງເນາະພໍ່ໃຫຍ່ເນາະ? ເວົ້າຫຍອກຈ້າງອີ່ຫຼີກັບ ຢ້ານແມ່ນ ຢ້ານຢາກໄດ້ພໍ່ໃຫຍ່. ແຕ່ກີ້ນັ້ນ ລາວເຫັນຂ້ອຍຢູ່ຕະຫຼາດຫ້ວຍໄລ່ ລາວເລີຍຖາມຂ້ອຍ ເຈົ້ານີ້ບໍ່ອັນຕູ້ກ້ອນ? ແມ່ນແລ້ວ ເຈົ້າເວົ້າຂໍອະນຸຍາດນຳ ເຈົ້ານັ້ນແມ່ນອີ່ຫຼີບໍ່ວ່າເຈົ້າເຮັດໄດ້ອັນຄືນໜຶ່ງ 14 15 ເທື່ອນີ້? ເອົ້າ ເຈົ້າຢາກເຮັດຫຍັງ? ຂ້ອຍຊິໄປລອງເບິ່ງ ຄັນເຈົ້າໄດ້ອີ່ຫຼີແລ້ວຂ້ອຍບໍ່ເອົາຈັກກີບ ຄັນໄດ້ 15 ເທື່ອນະ. ຄັນບໍ່ຮອດແລ້ວຂ້ອຍເອົາ 10 ລ້ານ ເຈົ້າຊິເສຍບໍ່? ເສຍ. ໂອ້ ບັດນີ້ລະຂ້ອຍລະເອົາເມຍຜູ້ນີ້ກ່ອນ. ແລ້ວຂ້ອຍອອກອັນນີ້ແຫຼະ ຂ້ອຍອອກຄລິບນີ້ ລາວໄປເຫັນ ໂອ້ຍ ລາວເສຍດາຍເດ້ ລາວເອົາເມຍກ່ອນ. ນີ້ເດ້ ລາວກໍດີ ຮູບລາວນີ້ ນີ້ຮູບລາວຜູ້ຢູ່ພຸ້ນ ເອື້ອຍລາວນັ້ນແຫຼະນີ້. ຢູ່ປາໄຫຼນັ້ນ ຜູ້ນີ້ແຫຼະ. ກໍບໍ່ແມ່ນວ່າຊິລົມຊິເວົ້າເອົາລາວເປັນລູກເປັນເມຍດອກ. ເວົ້າພື້ນກັນ ເວົ້າຫຍອກກັນນີ້ແຫຼະ. ລາວກໍເວົ້າຫຍອກ ຫຼືເວົ້າ ຫາກຊິເວົ້າຫຍອກແລ້ວບໍ່ແມ່ນດອກ ຕັ້ງທ່າຊິມາໃຫ້ຂ້ອຍນອນລອງຂອງລາວນັ້ນ ມັນບໍ່ແມ່ນດອກ. ຫາກເວົ້າຫຍອກກັນຄົນເນາະ. ຄົນມັນຜູ້ຂີ້ດື້ປາກຂີ້ດື້ເວົ້າ ມັນກໍເວົ້າໄດ້. ເວົ້າອຳຫອມໄປຫຍັງ ບໍ່ແມ່ນເວົ້າກັບລາວເດີ ຊາວນາງ. ຊາວນາງບ່າວໜອມເອົາມາແມ່ນບໍ່? ບ່າວໜອມກັບໝໍອັນນັ້ນ ເອົາມາໃນເຮືອນນີ້ ວ່າຢາກມາລອງຂ້ອຍນັ້ນໄດ້ບໍ່ ແປດເທື່ອນະ ແປດດອກນັ້ນ. ແຕ່ປີກາຍນີ້ເນາະ ຂ້ອຍ ປີກາຍນີ້ນະ. ແລະບັດນີ້ບັກອັນນີ້ມາເຮັດນາຂ້ອຍນີ້ ແລະກັບບັກກະຕຸກນີ້ຢູ່ໃນບ້ານຂ້ອຍນີ້. ຕົ້ມໄກ່ຄັກແນ່ໄດ໋ ບໍ່ແມ່ນວ່າມາຢາກລອງຊື່ໆໄດ໋. ຊາວນາງນະ ຕົ້ມໄກ່ ກັບບ່າວ ຖາມບ່າວໜອມກວ່າ ຕົ້ມໄກ່ມາແຕ່ບ້ານບໍ່? ຕົ້ມໄກ່ມາແຕ່ບ້ານ. ໂຍ ຄັນແມ່ນຊື້ນະກະຊິໂຕລະແສນ ຫຼືວ່າເທົ່າໃດແລ້ວ ກະໄກ່ຜູ້ ຫາກບໍ່ແມ່ນເບິດຜູ້ແທ້ດອກ ຜູ້ດີຜູ້ຫາມນີ້ແຫຼະ. ຕົ້ມສຸກແລ້ວຄັກແນ່ ຕັບໄຕໄສ້ພຸງມັນຍັງເບິດ ຢູ່ໃນອັນໂຕມັນນັ້ນ. ໂຕ ມາຮອດແລ້ວ ຂ້ອຍຊິມາລອງເຈົ້ານີ້ ມາໃຫ້ເຈົ້າລອງຂ້ອຍນີ້ ເຈົ້າວ່າໄດ້ແປດເທື່ອນີ້ ກໍຂຶ້ນຢູ່ໃນເຮືອນ ຂ້ອຍຈົນກອດຊາວນາງນັ້ນ ວ່າຫອມໆ ກອດ ຜິດກະຢ່າແລ້ວ ໝູ່ມາຫາແລ້ວ ໂອ້ຍ ຂ້ອຍຮູ້ຈັກແລ້ວ ຂ້ອຍກອດແລ້ວບັດນີ້ ເຂົາໃຫ້ລອງເນາະ. ດຽວນີ້ຂ້ອຍບໍ່ໃຫ້ເມືອເດີ ບ່າວໜອມເດີ ບໍ່ໃຫ້ເມືອ ບໍ່ໃຫ້ເມືອເດ້. ຂ້ອຍບໍ່ໄດ້ບອກລູກຂ້ອຍ ບອກຂ້ອຍຊິເອົາເງິນໃຫ້ບ່າວໜອມລ້ານໜຶ່ງ ມາໃຫ້ລູກເຈົ້າ ລ້ານໜຶ່ງ ມາໃຫ້ແມ່ເຈົ້າ ຂ້ອຍຊິເອົາເຈົ້າຢູ່ນຳ ມື້ນີ້ ບໍ່ຢູ່. ອ້າວ ໃຫ້ບັກກະຕຸກເຂົາໄປຕົ້ມໄກ່ຕົ້ມໄມ້ໄດ້ ນ້ຳຫອມ ຂ້ອຍຈັ່ງວ່າ ໂອ້ ຂ້ອຍກໍຮູ້ຈັກແລ້ວ ກອດບໍ່ຜິດວ່າ ບັດນີ້ຂອງມັນມາໃຫ້ລອງເດ້ ຂ້ອຍກອດແລ້ວກໍກອດອີ່ຫຼີເລີຍ ຖາມເຂົາວ່າ ນີ້ຕາຍກໍຄວາດໄປແລ້ວເພິ່ນນະ. ບໍ່ແມ່ນຜີສັງອີກ ເຂົາມາໃຫ້ລອງເນາະ ພໍ່ໃຫຍ່ເນາະ ມາໃຫ້ລອງ ແມ່ນເໝົາເດ້ເນາະ ລອງ ເບິ່ງດູ ເຈົ້າໄດ້ຫຼືບໍ່ແປດເທື່ອ ຄັນບໍ່ໄດ້ຂ້ອຍຊິເສຍໃຫ້ເຈົ້າ. ເງິນຂ້ອຍນັ້ນຊິຝາກເມືອໃຫ້ລູກເຈົ້າກັບແມ່ເຈົ້າໂລດດຽວນີ້ ໃຫ້ບ່າວໜອມນີ້ຖືເມືອບໍ່. ບ່າວໜອມກໍຫາກໍມາເທື່ອໜຶ່ງສອງເທື່ອນີ້ແຫຼະ. ໂອ້ຍ ແມ່ນຜີສັງອີກ ບັດຜູ້ນີ້ອີກແລ້ວນີ້ ຜູ້ວ່າຮ້ອງປ້ານີ້ ແລະຂາຍເຂົ້າສານຢູ່ໃນຕະຫຼາດນັ້ນ. ອັນນີ້ບໍ່ ທຸກກ້ອນຄົນດັງ ຖາມລາວກ່ອນ ລາວເວົ້ານະ ໄປແລ້ວຂ້ອຍກໍໄປຫຍັງ ຊື່ຫຍັງລາວວ່າ ອັນ ໂອ້ ຈັ່ງວ່າແລ້ວ ຈັກຊື່ຫຍັງແຫຼະ ຊື່ຫຼາຍແນວແລ້ວ ເຂົ້າມາຕະຫຼາດ. ໝາກພິກແປ້ງນົວ ຂ້ອຍກໍຊື້ຫຍັງ ຂ້ອຍກໍຊື້ໄປນີ້ແລ້ວວ່າ. ເຈົ້ານີ້ບໍ່ວ່າຕູ້ກ້ອນຄົນດັງນະ ແມ່ນຂ້ອຍນີ້ແຫຼະ. ເຈົ້າໄດ້ຫຼືບໍ່ອັນຄືນໜຶ່ງ 13 ເທື່ອ. ຄັນບໍ່ໄດ້ຂ້ອຍຊິເສຍໃຫ້ເຈົ້າວ່າ 10 ລ້ານ. ຄັນຂ້ອຍໄດ້ຂ້ອຍເຈົ້າ ຂອງເຈົ້າຊື່ໆໄດ໋. ໂອ້ຍ ກໍບໍ່ວ່າດອກ ໃຫ້ແດ່ກວ່າຈັກລ້ານ ຈະໄດ້ໄປນອນນຳເປັນຄືນ. ບໍ່ ຂ້ອຍບໍ່ໃຫ້ຫຍັງຈັກກີບ. ຂ້ອຍບໍ່ໃຫ້ກະຢ່າ ຂ້ອຍຊິເມືອ ວ່າຊີ້ນະລາວນະ. ຂ້ອຍບໍ່ໄດ້ຮູ້ເດ້ວ່າລາວຢູ່ບ້ານໄລ່ກົກຕານ. ມື້ນັ້ນຂ້ອຍເອົາແລ້ວບັດນີ້ ເອົາອັນເມຍຜູ້ນີ້ ລາວໂທມາບັດນີ້ ໂທມາແລ້ວຂ້ອຍໂທປຶບ ໂທມາແລ້ວມອດນະ. ຂ້ອຍເບິ່ງຄລິບມັນ ເບິ່ງອັນນັ້ນ ເບີມັນນັ້ນນະ ຂ້ອຍກໍໂທກັບ. ຂ້ອຍເລີຍຖາມ ເຈົ້າຢູ່ໃສດຽວນີ້? ຂ້ອຍຢູ່ທາງແວ່ບ້ານກິນມ້າ. ເຈົ້າເປັນໃຜບໍ່ບອກຊື່. ບໍ່ບອກຊື່ບອກຫຍັງ. ເມຍຂ້ອຍລະມາເບິ່ງບັດນີ້ ລົດອີຫ່າມຶງໂລດແຫຼະບັດນີ້ ເມຍນະ ຂອງແນວເຂົາຮູ້ຈັກກັນຢູ່. ມຶງແນວໃດ ມຶງມາໂທມາຫາຜົວກູ ມຶງວ່າຂໍອະນຸຍາດ ມຶງຢາກສີຜົວກູຊະບໍ່? ແລ້ວເວົ້າກັບມັນນັ້ນ ໂອ້ຍ ອີນີ້ນະ ຜົວກັບເມຍເຂົາຢູ່ໃນບ້ານຂ້ອຍຈົນຜິດກັນ ມັນໄປຫາຫຼິ້ນຜົວເຂົານັ້ນວ່າ ເມຍຂ້ອຍດອກເວົ້ານະ ໂອ້ຍ ຢາກຫຼິ້ນຜົວໃຜກໍຫຼິ້ນແຫຼະ ຂ້ອຍວ່າ ເງິນວາຍຈັງ ຫຼິ້ນຜົວເຂົາກໍຫຼິ້ນ ຂ້ອຍບໍ່ໄດ້ສົນດອກວ່າ. ຄັນບໍ່ຢ້ານຜົວເຂົາຮ້າຍເນາະ ເຈົ້າແຫຼະ ເປັນແມ່ຮ້າງສາມຜົວແຫຼະ ຜົວເຈົ້າບໍ່ເຮັດເຈົ້ານະ ບໍ່ມີດອກ ເຂົາຊິວ່າເອົາໄປດົມກົ້ນເຈົ້າຊື່ໆ. ຂ້ອຍກໍເວົ້າແນວນີ້ແຫຼະ ກໍມີແຕ່ມ້ອຍດອກແຫຼະມື້ນັ້ນ. ໂອ້ຍ ອັນຄັນເຫັນໝູ່ເລີຍ ມີແຕ່ຢາກເວົ້າກັບໝູ່ ແນວນັ້ນແນວນີ້ຫັ້ນນະ. ໂອ້ຍ ຂ້ອຍວ່າຊິເວົ້າພຽງ ກ່ອນຊິເວົ້າກັບໝູ່ນີ້ ງຸ້ມເບິ່ງຫົວຂະໝ້ອມໂຕຊະກ່ອນ ມ້ອນດົ້ນໂຕຊະກ່ອນ ກູນີ້ສັດຊື່ບໍລິສຸດແທ້ບໍ່? ເຮັດຫຍັງກໍມີແຕ່ຄວາມມັນອັນນັ້ນນະ ອັນນີ້ໂລດຫາແຕ່ຄວາມຄືກັນກັບດຽວນີ້ແຫຼະນີ້ ເວົ້າກັບຂ້ອຍ ຂ້ອຍບໍ່ໄດ້ເຮັດຫຍັງກໍເວົ້າ ຈັ່ງຊັ້ນຈັ່ງຊີ້ກັບຂ້ອຍ ຄວາມຢາກເວົ້າແຫຼະນະ. ໂອ້ ຈັ່ງວ່າອັນເຊົ້ານີ້ແຫຼະ ກີ້ນີ້ນະ ໂອ້ ເຈົ້າກໍບໍ່ຈັກຈັກດີເນາະ ເຈົ້າກໍເບິ່ງຄົນດີກວ່າ ຄົນນະມັນ 50 ເດ້ 50 60 ກໍແມ່ນ ແນວມັນຜິດກໍຮູ້ຈັກຕິ ແມ່ນຫຍັງກໍດີແມ່ນບໍ່ແຫຼະ. ຢາກຫາໃສ່ໝູ່ນີ້ກໍບໍ່ໄດ້ແຫຼະ ລາວຈັ່ງວ່າ ຖ້າວ່າຢູ່ບໍ່ໄດ້ອີ່ຫຼີອີ່ຫຼໍກໍບອກດີໆເນາະພໍ່ໃຫຍ່ເນາະ. ເມືອກໍສົ່ງເນາະພໍ່ໃຫຍ່ເນາະ. ອັນນີ້ຄັນວ່າຂ້ອຍນັ້ນຮ້າຍ ຂ້ອຍຮ້າຍ ຂ້ອຍຕີ ຂ້ອຍເວົ້າຈັ່ງຊັ້ນຈັ່ງຊີ້ ໃຄແລ້ວບໍ່? ອັນຫາໃສ່ຂ້ອຍ ອັນເລື່ອງໂຕນີ້ກໍດີ ຂ້ອຍບໍ່ຢາກໃຫ້ໄປນຳ ເພາະວ່າຢ້ານມັນລົດລົ້ມລົດຫຍັງ ຂອງທາງບໍ່ດີນັ້ນ ກໍເປັນອັນຮ້າຍຂ້ອຍແຫຼະ ຂະເບງຂາໝໍ ໂອ້ຍ ຈົນບໍ່ມາໃກ້ຄືດຽວນີ້ ຢ້ານຫາເລື່ອງວ່າຂ້ອຍຢາກ ຢ້ານຂ້ອຍຂ້າ. ໂອ້ ເວົ້າແນວບໍ່ເວົ້າ. ໂອ້ ໃຜຂ້າຄົນສຳບາຍແທ້ໆ ເນາະ. ແຕ່ຂ້າໝາກໍຍັງເປັນໂທດ ໄປຂ້າ ລັກຂ້າເບິ່ງດູໄກ່ເຂົາ ໃນຄອກເຂົານັ້ນກໍຍັງບໍ່ໄດ້ໃຊ້ຂ້າ ເຂົາບໍ່ໄໝແລ້ວເນາະພໍ່ໃຫຍ່ເນາະ. ຂ້າຫົວຄົນນີ້ມັນຫຼາຍປານໃດ. ຂ້າໃຊ້ຫົວຄົນນີ້ ເຈົ້າກໍມາຄິດເບິ່ງແດ່ ຂາຍນາເປັນທົ່ງຍັງບໍ່ຢາກພໍ ເວົ້າໄປຈັ່ງ ບັດຊິໄປເຮັດແນວນັ້ນ ເຖົ້າຊ່ຳຂ້ອຍຊິບໍ່ຈັກໂທດ ຊິບໍ່ຈັກ ອັນນີ້ ໂຫ ເວົ້າແນວເວົ້າ ແມ່ນແລ້ວ ຄືມັນເວົ້າຄືນນີ້ແຫຼະ ມາເວົ້າໃຫ້ນ້ອງຂ້ອຍຟັງນັ້ນ ເອົາໄມ້ອັນຄ້ອນມາບອງຂ້າງແມ່ນ ໂຫ ເວົ້າແນວບໍ່ເວົ້າ ເຮັດໄປພຽງວ່ານັ້ນນະ ບໍ່ ຊິໄດ້ຫຼາຍປານໃດ ໃຜມາຈ້າງອັນຂ້າເມຍນະ ຊິໄດ້ຈັກລ້ານ ເນາະ. ອັນນີ້ຄວາມຮັກຄວາມແພງກັນເມຍກັບຜົວ ໃຜຮັກເມຍ ຮັກຜູ້ອື່ນກວ່າເມຍນະ ບໍ່ມີ. ມີແຕ່ຮັກເມຍນີ້ ຂ້ອຍກໍອາໄສໄພເພິ່ງເມຍນີ້ແມ່ນບໍ່ ລະມາຢູ່ນຳຂ້ອຍກໍເບົາຢູ່ ເບິ່ງງົວເບິ່ງຄວາຍເຮັດຢູ່ ໜຶ້ງເຂົ້າໜຶ້ງນ້ຳໃຫ້ກິນເນາະ. ກໍບໍ່ແມ່ນຊິວ່າອັນນັ້ນ ຮັກຜູ້ອື່ນນີ້ມັນບໍ່ໄດ້ມາເຮັດໃຫ້ເຮົາກິນໄດ໋ ບັດຊິໄປຂ້າ ມັນບໍ່ແມ່ນ ມັນເວົ້າ ມັນຢາກຫາເລື່ອງກັບຂ້ອຍນະ. ມັນບໍ່ມີຄວາມເວົ້າເດ້ບັດນີ້ ແຕ່ມັນເອົາໂຕນີ້ມາທັບຖົມມັນນະ. ລາງເທື່ອມັນປະ ມັນບໍ່ຢາກໄດ້ຂ້ອຍດີ ມັນກໍບໍ່ຢາກເສຍຄ່າຮີດຄອງນັ້ນນະ. ວ່າຂ້ອຍຢາກຂ້າມັນຈັ່ງໜີນັ້ນ ຄືມື້ນີ້ລະບໍ່ມາ ບໍ່ມາກໍຕາມ ຂ້ອຍບໍ່ໄດ້ເວົ້າແນວໃດ ຂ້ອຍເມືອແຫຼະ ໄປເມືອວ່າ ເມືອແລ້ວກໍໃຫ້ເຂົາໂອບລົມ ບໍ່ ບໍ່ ຂ້ອຍບໍ່ໂອບລົມແນວນີ້ ຄັນໂອບລົມກໍເມືອ ມີວຽກຫຍັງກໍເມືອເວົ້າຢູ່ບ້ານຂ້ອຍ. ທຳມະດາເຂົາມອບຄືນມາ ຂ້ອຍມີທຽນເປັນຄູ່ໃດ ມາຍໍມືໃສ່ເບິດອ້າຍເບິດນ້ອງນັ້ນ ຖ້າວ່າຜິດແມ່ນລຽນພຽງ ໃຫ້ມັນແລ້ວກັບໝູ່ເຈົ້າ. ມັນບໍ່ເອົານີ້ນະ. ບໍ່ເອົາແລ້ວກໍຊິເມືອເວົ້າ ມັນໃຫ້ເມືອເວົ້າພຸ້ນກໍເມືອ ຂ້ອຍບໍ່ຄານະຂ້ອຍ. ແທ້ເຂົາມອບມາແລ້ວ ຖືກວ່າເຂົ້າສວນຜັກ ລັກສວນແຕງແມ່ນບໍ່? ເຮັດນັ້ນເຮັດນີ້ ເປັນໂທດນີ້ ມີນີ້ຖືກແລ້ວ ໃຫ້ໝູ່ເຈົ້າຊຳລະຊະຊາງໃຫ້ມັນແລ້ວ. ຈັ່ງຊີ້ນະ ໜີ້ໜ້າໃຫ້ມ້ຽນໜ້າ ໜີ້ຫຼັງໃຫ້ມ້ຽນຫຼັງ ເຂົາວ່າ. ກໍແມ່ນຄວາມເຂົາເດ້ ມາແລ້ວມັນບໍ່ເອົາຊະ ອັນຄວາມເຂົາບອກນະ. ມັນຢາກໃຫ້ມາເວົ້າພຸ້ນ ເມືອ. ມີຫຍັງອີກ ໝູ່ຂ້ອຍຢາກຕ້ອມຊຸມເອື້ອຍນ້ອງຂ້ອຍນີ້ ມັນບໍ່ເອົາ ຄືເບິ່ງຫັ້ນແຫຼະໄປ ບໍ່ແມ່ນວ່າເຂົາ ບໍ່ແມ່ນວ່າໄປເອົາຊື່ໆເດ້ ເຂົາມອບທຽນເປັນຄູ່ພຸ້ນໃດ໋ ໃຫ້ຖາມໂລດ ຜູ້ໄປນຳກັນນະ. ນອກມາທາງນີ້ນະ ຫາກກໍຕາມມັນ ຂ້ອຍຊິນຳເບິ່ງ ຄລິບກໍອັດເບິ່ງເປັນຫຼັກຖານເລີຍເນາະ ພໍ່ໃຫຍ່ເນາະ. ກໍເປີດເບິ່ງກໍໄດ້ດອກ ອັນໃນອັນເຂົາບ່າວອັນນັ້ນໄປລົງຄລິບຂ້ອຍນັ້ນ. ເຂົາວ່າຊິລັດໄປລົງຄລິບນັ້ນ ເຂົາກໍລົງຢູ່ໃນມື້ອັນນັ້ນ ມື້ໄປເນາະ ພໍ່ໃຫຍ່ ມື້ເວົ້າກັນເນາະ ເຂົາມອບຖອກມອບທຽນຫຍັງ ເຂົາກໍເບິ່ງ ເຂົາກໍລົງເບິດນະ ຢູ່ໃນຫັ້ນ. ຈົນເຖົ້າມາ ຍັງເຊົາແຕ່ພວມກິນເຂົ້າ. ແລ້ວກິນເຂົ້າກິນນ້ຳກໍມາລົງອີກ ຍັງຈົນມາຫັ້ນນະ. ເວົ້າອັນນັ້ນໄປ ເບິ່ງເອົາໂລດແຫຼະ ຄືກັນກັບເວົ້ານີ້ ມັນເວົ້າແມ່ນນີ້ ຂ້ອຍກໍເປີດນີ້ກໍເຫັນຢູ່ນີ້ ຄລິບອັນເຂົາອັນເວົ້າຊິລັດລົງມາມື້ນັ້ນ ປານນັ້ນມັນຍັງ ມັນອອກຢູ່ໃນນີ້ ມັນຍັງເວົ້າຢູ່ນີ້ ວ່າຂ້ອຍແບກຄ້ອນແບກໄມ້ໄປໃສ່ມັນນະ. ໃຜເຫັນເດ້ ຄືກັນກໍຕອກເຫຼັກແຕ່ອັນນັ້ນແຫຼະ ຂ້ອຍຄືຮ້າຍບ່າວໜອມ. ກໍເຫັນຢູ່ ຂ້ອຍຕອກເຫຼັກອັນມັນງືງາວງືງາວແປ້ນອັນນີ້ນັ້ນ ປະຈັງມາຈັກຊັ້ນໃດວ່າຂ້ອຍຕອກແປ້ນນີ້ ຕອກຕີໄມ້ໃສ່. ໂອ້ຍ ຂ້ອຍຈັ່ງວ່າຈັກຊິເຮັດແນວໃດ ກໍເຊີນແມ່ນເຮັດອີ່ຫຼີແດ່ ຂ້ອຍຜິດອີ່ຫຼີແລ້ວ ນີ້ຂ້ອຍບໍ່ໄດ້ເຮັດ ເຮັດແນວອື່ນເພິ່ນກໍຍັງຜິດມັນແລ້ວ. ມັນວ່າຕີອັນແປ້ນນີ້ໃສ່ມັນ. ໂອ້ ຕີແປ້ນອັນໃດກໍເບິ່ງທາງຫຼັງເຈົ້າ ອັນເຫຼັກກະປູ ຂ້ອຍຊື້ມາຕັ້ງແຕ່ບ້ານນັ້ນ ຄາມເຖົ້າພຸ້ນ 2 ໂລພຸ້ນ ຂ້ອຍຊື້ມາພຸ້ນນະ ຂ້ອຍຊື້ມາຕອກຫົວນີ້ ຊິເວົ້ານະ.